ຊິໄປໄຂວ່ນີ້ ຊິໄປລຽກແບບໃດ? ຊິໄປ ຊິໄປໄຂວ່ແບບວ່າຊິໄປແບບໃຫ້ເພິ່ນມາຮ້ອງມາຂໍ. ອໍ ບໍ່ໄດ້ມີເຈດຕະນາແບບວ່າຢາກໄປໄໝໄປຫຍັງເນາະ. ບໍ່ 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 ບໍ່ມີເຈດຕະນາວ່າຢາກໄປໄຂວ່ໄປບາບໄປໄໝກັນ ມີແຕ່ວ່າຫາແນວດີໆໄປເວົ້າກັນເນາະ. ແມ່ນໆ ບໍ່ຢາກບາບບໍ່ຢາກໄໝ ແບບວ່າໄປໄຂວ່ຢາກໃຫ້ເພິ່ນມາຮ້ອງມາຂໍ ໃຫ້ມັນສອງກ້ຳສອງຝ່າຍແລ້ວຮູ້ຈັກນຳກັນ. ໂດຍ ເວົ້າ ເພິ່ນ ສະບາຍດີພີ່ນ້ອງ ມາກັບບ່າວໂອລິ ສະບາຍດີບ່າວບອດ ສະບາຍດີ ພີ່ນ້ອງເນາະ ມາຕໍ່ກັນເລີຍຄລິບ ຈາກຄລິບນ້ອງຕຸກເນາະ. ໂດຍ ມາຊີຣີເລື່ອງນີ້ກໍຍັງບໍ່ຈົບງ່າຍພີ່ນ້ອງເນາະ. ໄປ ສະບາຍດີເດີພໍ່ເດີ. ຖືວ່າມາຮອດເຮືອນຂອງນ້ອງຕຸກເນາະ ເຮືອນຫຼັງນີ້ເນາະ. ໂດຍ ເຮືອນພໍ່ຂອງນ້ອງກະຕຸກ ວ່າງ່າຍໆຊະເນາະ. ຫຼັງຈາກທີ່ເຮົາໄດ້ໄປ ຫາພໍ່ນ້ອງ ນ້ອງໄຊ ນ້ອງໄຊ ຊຶ່ງກໍຄືຜົວນ້ອງຕຸກເນາະ. ນັ່ງກ່ອນ ເລັກໆນ້ອຍໆ. ຄືທາງເຮົາກະເນາະ ກ່ອນອື່ນໄດ້ໄປຫາທາງນັ້ນມາແລ້ວ ພໍ່ຈ້ອຍເອີຍ. ໂດຍ ເພາະວ່າເລື່ອງຂອງນ້ອງຕຸກເພິ່ນນີ້ແຫຼະ ເພິ່ນວ່າຢາກໃຫ້ທາງພໍ່ນີ້ໄປໄຂວ່ເພິ່ນ ແລ້ວເຈົ້າຊິໄຂວ່ແບບໃດກໍແລ້ວແຕ່ເຈົ້ານະ ໃຫ້ໄປວ່າກັນກ່ອນເນາະ. ແລ້ວກໍຄືເຈົ້າມີແຜນການນັ້ນຢູ່ບໍ່ຫັ້ນນະ ຫຼືວ່າຈັ່ງໃດ? ມັນກໍມີຢູ່ ຄິດວ່າຊິໄປຢູ່ ໄປໄຂວ່ເພິ່ນ. ໂອ້ ຄິດວ່າຊິໄປຢູ່. ແມ່ນ ແຕ່ວ່າທາງພໍ່ຈ້ອຍນີ້ໄດ້ໂອ້ລົມກັນກັບຍາດຕິພີ່ນ້ອງທາງນີ້ແລ້ວບໍ່? ກໍໂອ້ລົມຢູ່. ໂອ້ລົມກັນແລ້ວ. ແມ່ນ ໂອ້ ແລ້ວມື້ໃດຊິໄປບາດນີ້? ເວົ້າກັນວ່າມື້ວັນທິດ ເປັນຄືມື້ອື່ນ. ໂອ້ ເຊິ່ງກໍຄືມື້ອື່ນ. ແມ່ນ ນັດໝາຍກັບພີ່ກັບນ້ອງ. ແມ່ນ ຊິເອົາພີ່ນ້ອງໄປຫຼາຍຄົນບໍ່ ຫຼືວ່າຊິໄປແຕ່ພໍ່ກ່ອນ? ກໍບໍ່ໄດ້ໄປຫຼາຍ ຊິເອົາໄປນຳຜູ້ໜຶ່ງກ່ອນນະ. ໂອ້ ແບບວ່າໄປຢັ້ງເບິ່ງກ່ອນ. ແມ່ນ ໂດຍ ໂດຍ ກໍຄືຄວາມຕັ້ງໄວ້ນີ້ ແບບວ່າຊິໄປໄຂວ່ນີ້ ຊິໄປລຽກແບບໃດ? ຊິໄປ ຊິໄປໄຂວ່ແບບວ່າຊິໄປແບບໃຫ້ເພິ່ນມາຮ້ອງມາຂໍ. ອໍ ບໍ່ໄດ້ມີເຈດຕະນາແບບວ່າຢາກໄປໄໝໄປຫຍັງເນາະ. ບໍ່ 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 ບໍ່ມີເຈດຕະນາວ່າຢາກໄປໄຂວ່ໄປບາບໄປໄໝກັນ ມີແຕ່ວ່າຫາແນວດີໆໄປເວົ້າກັນເນາະ. ແມ່ນໆ ບໍ່ຢາກບາບບໍ່ຢາກໄໝ ແບບວ່າໄປໄຂວ່ຢາກໃຫ້ເພິ່ນມາຮ້ອງມາຂໍ ໃຫ້ມັນສອງກ້ຳສອງຝ່າຍແລ້ວຮູ້ຈັກນຳກັນ. ໂດຍ ເວົ້າງ່າຍໆຊະເນາະ ເຮັດແນວໃດເດັກນ້ອຍກະຢູ່ນຳກັນແລ້ວເນາະ. ແມ່ນ ແລະທາງຍາດຕິຜູ້ໃຫຍ່ລະ ເຮັດແນວໃດກໍໄດ້ ຫາວິທີໃຫ້ຖືກກັນ. ແມ່ນ ເນາະ. ແມ່ນ ອໍ ໂດຍ ໂດຍ ເພາະວ່າທາງເຮົາກໍໄດ້ໄປຫາທາງນັ້ນມາແລ້ວມື້ນີ້ນະ ທາງນັ້ນວ່າ ຖ້າທາງນັ້ນບໍ່ຍອມມາໄຂວ່ມາຫຍັງ ກໍຖືວ່າທາງນັ້ນກໍບໍ່ຍອມມາຂໍຄືກັນ. ແມ່ນ ເພາະວ່າມັນບໍ່ຖືກຮີດຖືກຄອງ ເພິ່ນວ່າເນາະ. ແມ່ນ ຫຼັກໆກໍທາງນີ້ໄດ້ໄປໄຂວ່ກ່ອນນະ. ໂດຍ ໂດຍ ເຂົາຈັ່ງໄດ້ມາ. ແຕ່ວ່າເຈົ້ານີ້ ລູກເອົາຜົວ ລູກຍັງນ້ອຍ ບັດນີ້ເຈົ້າກໍເຫັນດີເຫັນຊອບຢູ່ບໍ່ ຫຼືວ່າຈັ່ງໃດ? ກໍມັນແບບວ່າຕອນອິດກໍບໍ່ຮູ້ຈັກນີ້ນະ. ໂດຍ ບໍ່ໄດ້ຮູ້ຈັກຕອນອິດຕະອໍ ກໍຄິດວ່າເຂົາຢູ່ນຳພີ່ອ້າຍເຂົາ. ໂດຍ ພໍ່ມັນນະ ເອີ ບັດເຖິງມາພີ່ຈັ່ງຮູ້ຈັກ. ເລື່ອງມັນກໍສາຍໄປແລ້ວ ສາຍໄປແລ້ວ ກູ້ຄືນບໍ່ໄດ້ນະ ເວົ້າງ່າຍໆ ບໍ່ຈັກແນວຊິເວົ້າເລີຍນະ. ຄັນວ່າແບບຍົກຕົວຢ່າງແບບວ່າ ໄດ້ຄົບກັບໝ່ອງອື່ນກໍຊິພໍເວົ້າໄດ້ຢູ່. ໂດຍ ອັນນີ້ພັດເຮືອນຫຼັງດຽວ ຕິດກັບເອື້ອຍນະ. ແມ່ນ ເຂົາບໍ່ຮູ້ຈັກແນວຊິເວົ້າ ເລີຍອັນນັ້ນເນາະ. ເຮັດໃຫ້ມັນແຈບໃຈທັງສອງຝ່າຍບາດນີ້. ແມ່ນ ເພິ່ນມາຮ້ອງມາຂໍ ເພາະມັນຮູ້ຈັກນຳກັນ. ແບບວ່າແບບຮ້ອງຂໍກັນແລ້ວ ແລະຂໍອະນຸຍາດຖາມແນວນັ້ນ ແບບວ່າຄ່າສິນສອດນີ້ຕັ້ງໃນໃຈໄວ້ແລ້ວບໍ່ ຫຼືວ່າຈັ່ງໃດ? ບໍ່ ບໍ່ໄດ້ຕັ້ງໄວ້ ຕັ້ງເລີຍ. ໂອ້ ແບບວ່າສົມມຸດເພິ່ນມາຂໍເນາະ ເຮົາຊິຮ້ອງເທົ່າໃດ ຈັ່ງຊັ້ນຈັ່ງຊີ້ ຍັງບໍ່ໄດ້ຄິດໄວ້. ບໍ່ ບໍ່ ບໍ່ໄດ້ຄິດເລີຍ. ອໍ ກໍຕ້ອງລົມກັນກັບຍາດຕິພີ່ນ້ອງອີກທີໜຶ່ງເນາະ. ແມ່ນ. ເພາະວ່າໃນເມື່ອເດັກນ້ອຍສອງຄົນກໍຢູ່ນຳກັນແລ້ວຫັ້ນນະ. ແມ່ນ. ໂດຍ ກໍບໍ່ຢາກໃຫ້ພຸ້ນໜັກພຸ້ນໜັກພີ້ເນາະ. ແມ່ນ ເຮົາກໍຕ້ອງເວົ້າຕາມສົມມາພາຄວນເນາະ. ແມ່ນ. ອີກຢ່າງເວົ້າງ່າຍໆ ຖ້າລູກສາວເຮົາກໍໄປຢູ່ນຳເຂົາແລ້ວ ໄປຢູ່ນຳເຂົາແລ້ວ ຕົວນີ້ລະທີ່ເຮົາເວົ້າແຮງບໍ່ໄດ້. ແມ່ນ ເນາະ. ຄັນຊິເວົ້າ ຕັ້ງໃຈໄວ້ເວົ້າວ່າຊິເວົ້າຄ່າດອງເທົ່ານັ້ນເທົ່ານີ້ ກໍທາງນີ້ກໍບໍ່ກ້າຂວາມຜູ້ໃຫຍ່ເພິ່ນ. ໂດຍ ໂດຍ ຢູ່ຕາມຜູ້ໃຫຍ່ເພິ່ນຊິເວົ້ານະ. ຕ້ອງລົມກັນກ່ອນເນາະ. ແມ່ນ. ບໍ່ ຮີດຄອງຖ້າບ້ານເມືອງເຮົາມັນກໍຕ້ອງໄດ້ເວົ້າໄດ໋ ຖ້າທາງນັ້ນຕໍ່ບາດນີ້ໃຫ້ໄດ້ສ່ຳໃດ ເຮົາກໍໄດ້ຖາມທາງນັ້ນອີກທີໜຶ່ງ. ແມ່ນ ແມ່ນ ມັນກໍໄດ້ເວົ້າຫັ້ນແຫຼະ. ມັນຕ້ອງໄດ້ຕັ້ງໄວ້ໄດ໋ ເພາະວ່າຖ້າໃຫ້ຝ່າຍຊາຍມາເວົ້າເອງ ຕັ້ງເອງນີ້ ມັນກະຄົນເຮົາເນາະ ລາຍເສຍນີ້ບໍ່ມີໃຜດອກຢາກເສຍຫຼາຍເນາະ. ແມ່ນ. ລາຍໄດ້ກະບໍ່ມີໃຜຢາກໄດ້ໜ້ອຍ ແມ່ນລະວະ. ແມ່ນ. ຄົນເນາະ ອັນນີ້ກະເວົ້າຕາມຮີດຄອງບ້ານເມືອງເດ້. ແມ່ນ. ເວົ້າເພິ່ນລາຍໄດ້ລາຍເສຍຫວາເນາະ. ຂອງເວົ້ານີ້ ທາງເຈົ້າກໍບໍ່ທັນໄດ້ລົມກັນຢ່າງເປັນຈິງເປັນຈັງເນາະ ກັບຍາດຕິພີ່ນ້ອງ. ມາແລງນີ້ຕ້ອງລົມແລ້ວ ສະ ຄັນວ່າຊິໄປມາອື່ນ. ໄດ້ລົມແລ້ວມາແລງ ເນາະ. ແມ່ນ. ໂດຍ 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 ຄືເລື່ອງຂອງເລື່ອງມັນຊິວຸ່ນວາຍນຳ ມັນບໍ່ແລ້ວບໍ່ທົ່ວນີ້ລະເນາະ. ແນວມັນພີ່ນ້ອງເນາະ ຕ້ອງເຮັດຕາມຮີດຕາມຄອງປະເພນີ. ກໍຖືວ່າເຮົາໄດ້ຖາມທາງນັ້ນມາແລ້ວນະ ເພິ່ນນະພໍໃຈຊິຂໍຊິແຕ່ງ ຂໍພຽງແຕ່ເຈົ້າໄປໄຂວ້ ເພິ່ນວ່ານະ. ແມ່ນ. ລະເວລາຂໍເວລາຫຍັງໃຫ້ມີບົດບັນທຶກແທ້ໆ ໃຜຊິຮັບຮີດຮັບຄອງຫັ້ນນະ. ຕ້ອງຄຸຍຕົວນີ້ກ່ອນ ກ່ອນຊິໄປໄຂວ້ເພິ່ນເນາະ. ແມ່ນ. ຕ້ອງມີຜູ້ຮັບຮີດຮັບຄອງເຂົາກ່ອນ ເພາະວ່າເຂົາຕ້ອງການແບບນັ້ນເດ້. ແມ່ນ ເພາະວ່າຖ້າເຈົ້າຮັບເອງ ເພິ່ນກໍວ່າບໍ່ຄັກບໍ່ແນ່ ເພິ່ນກໍວ່າເບິ່ງເຈົ້າເປັນເຂີຍນະ. ມີຫັ້ນແຫຼະຜູ້ຮັບ ແລ້ວຊິເອົາທັງຜູ້ໃຫຍ່ແບບຫຼັກໆ ແລ້ວແບບວ່າທັງພໍ່ທັງ ທັງເມຍພຸ້ນແຫຼະ ພໍ່ທັງເມຍ ເອື້ອຍນ້ອງທັງເມຍວ່າຊັ້ນຊະ. ໂດຍ. ຕ້ອງເອົາທັງເພິ່ນມາ ໄປຮັບຮີດນຳເຂົາ. ແມ່ນ. ໂດຍ ໂດຍ ລະສົມມຸດໄປຍ່າງບໍ່ງາມ ເວົ້າງ່າຍໆຊະເນາະ. ແມ່ນ. ເວົ້າຂໍອະນຸຍາດນຳ ສົມມຸດນ້ອງຕຸກເຮົານີ້ ໄປມີຜູ້ບ່າວຜູ້ແພ້ວເນາະ. ແມ່ນ. ເວົ້າສົມມຸດ ທາງນັ້ນກໍຊິມາເອົາຜິດໄດ້. ໄດ້. ແຕ່ວ່າຖ້າບໍ່ມີອັນຜູ້ຮັບຮອງນີ້ ເພິ່ນກໍບໍ່ຄັກປານໃດນະ ມັນແບບວ່າສົມມຸດໄປບໍ່ມາຍ່າງບໍ່ງາມນີ້ ເພິ່ນເອົາຜິດໃຜບໍ່ໄດ້ຫັ້ນນະ. ແມ່ນ. ສົມມຸດວ່າເຈົ້າບໍ່ມີຍາດຕິພີ່ນ້ອງ ເຈົ້າຮອງຮັບເອງ ສົມມຸດວ່າເຈົ້າບໍ່ມີລະ ອ້າຍນ້ອງນີ້ກໍໄດ້ຄືກັນເນາະ ບ່າວເລະ. ແມ່ນ. ເຖິງຊິເປັນເຂີຍກໍຕາມ ເພາະວ່າເຮົາເປັນພໍ່ ຖ້າເຮົາບໍ່ມີຍາດອີ່ຫຼີຫັ້ນນະ ແຕ່ວ່າກໍມີເນາະ. ມີ. ໂດຍ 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 ກໍຄືມື້ອື່ນເປັນມື້ວັນອາທິດ ບ່າວລີເອີຍ ມື້ຊິໄປ ກັບທາງແມ່ເຂົາ ເຂົາກໍບອກວ່າ ເຮັດຫຍັງຫັ້ນນະ? ຈຸກແລ້ວມັນດັງເນາະ. ໂດຍ ໂດຍ ມີແຕ່ວ່າ ບໍ່ຕ້ອງຢ້ານເຂົາບໍ່ຂໍເນາະ. ບໍ່ຕ້ອງຢ້ານວ່າເພິ່ນຊິບໍ່ມາຮ້ອງມາຂໍ ມີແຕ່ວ່າເຮົາກະກຽມຕຽມຄຳເວົ້າວ່າຊິໄປໄຂວ້ວັດໃດເນາະ ລົມແບບໃດເນາະ. ແມ່ນ ໄຂວ້ນີ້ມັນ ຖ້າຮີດຄອງການໄຂວ້ນີ້ມັນກໍຕ້ອງເວົ້າເປັນເງິນເປັນຄຳແລ້ວໄດ໋ເນາະ. ແຕ່ວ່າທາງນັ້ນຊິພໍໃຈບໍ່ ກໍເບິ່ງອີກທີໜຶ່ງ ເລື່ອງຂອງເລື່ອງເນາະ. ກໍຄືໄດ້ຍິນຂ່າວວ່າ ເຈົ້າກໍຊິໄປຢູ່ດົງບໍ ຈົບເລື່ອງຈົບລາວ? ແມ່ນ ຊິຂຶ້ນດົງ. ລູກເດ້ຊັ້ນ? ລູກກໍໄດ້ເອົາໄປນຳຫັ້ນ. ແຕ່ວ່າຕ້ອງແລ່ນເລື່ອງນີ້ໃຫ້ຈົບສິ້ນກ່ອນເນາະ. ແມ່ນ ໃຫ້ມັນຈົບເລື່ອງນີ້ກ່ອນ ຈັ່ງໄດ້ຂຶ້ນ. ໂດຍ ລູກນ້ອຍສອງທ່ານ ນ້ອງຕຸກກັບນ້ອງຕິກບໍ ເນາະ? ນ້ອງຕິກກັບນ້ອງມິກ. ນ້ອງຕິກກັບນ້ອງມິກນີ້ໄປຢູ່ນຳເຈົ້າ? ແມ່ນ. ໂອ້ ເຈົ້າເບິ່ງແຍງລ້ຽງດູບາດນີ້ເນາະ. ແມ່ນ. ໃນເມື່ອນ້ອງແຕບໍ່ມີຜົວແລ້ວ ນ້ອງແຕເດ້ ເພິ່ນຊິໄປຢູ່ໃສຊະ? ໂອ້ ແລ້ວແຕ່ເພິ່ນບໍ? ແລ້ວແຕ່ເພິ່ນ ເພິ່ນວ່າຊິໄປເຮັດງານວ່າ. ເນາະພີ່ນ້ອງ ເລື່ອງກະເປັນໄປແບບນີ້ລະ ເພາະວ່າມັນຍັງບໍ່ທັນຖືກຕ້ອງເດ້ເນາະ ບ່າວໂອລິ. ແມ່ນ ກໍລໍເບິ່ງພຸ້ງນີ້. ແມ່ນ ລໍເບິ່ງວ່າຊິເປັນຈັ່ງໃດ ແຕ່ວ່າຈາກທີ່ຂ້ອຍສັງເກດເນາະ ໃນທີ່ຜູ້ໄປເບິ່ງນ້ອງກະຕຸກຫັ້ນນະ ເພິ່ນນະ ກໍຄືຊິຮັກແພງກັນດີຢູ່ກັບຜົວເພິ່ນຫັ້ນນະ. ຖ້າເຮົາຊິເວົ້າເອົາລວງເອົາລາຍ ເວົ້າແຮງກໍຄືຊິເປັນໄປບໍ່ໄດ້ເນາະ. ເວົ້າງ່າຍໆ ຖ້າເວົ້າແນວໃດ ໃຫ້ສອງນ້ອຍນີ້ໄດ້ຢູ່ນຳກັນ ຫຼືວ່າເຈົ້າມີຄວາມຄິດເຫັນຈັ່ງໃດກັບເລື່ອງນີ້? ກໍບໍ່ມີ. ບໍ່ ແລ້ວແຕ່ລູກບໍ? ແລ້ວແຕ່ລູກ. ອໍ ຄັນວ່າລູກວ່າມັກຮັກແລ້ວເນາະ ຊິເຮັດໃຫ້ເຂົາໄດ້ຢູ່ນຳກັນເນາະ. ແມ່ນ. ຖາມທາງຜົວເພິ່ນແລ້ວວ່າ ຄ່າດອງໃຫ້ໄດ້ເທົ່າໃດ? ສົມມຸດວ່າເຮົາເວົ້າໄປມັນອັນໜັກເກີນຫັ້ນນະ ກໍເບິ່ງໆກັນເນາະ. ຢ່າງທາງຄອບຄົວນັ້ນກະ ເວົ້າຂໍອະນຸຍາດນຳ ບໍ່ໄດ້ຄ່ອຍຮັ່ງມີປານໃດເດ້ ເພິ່ນກໍຫາເຊົ້າກິນຄ່ຳຄືກັນເນາະ. ເວົ້າງ່າຍໆ ເຂົາກໍລ້ຽງແຕ່ນ້ອຍ. ໂດຍ ກໍຄືນ້ອງກະຕຸກ ນ້ອງກະຕິກ ນ້ອງກະມິກນີ້ ເພິ່ນເອົາໄປຢູ່ລ້ຽງນຳແຕ່ນ້ອຍໆເນາະ ໄປຢູ່ນຳນ້ອງແຕ່ເພິ່ນນະ ກໍໄປຢູ່ນຳເພິ່ນນັ້ນລະ ເວົ້າງ່າຍໆຊະ. ບໍ່ໄດ້ປະໝາດຍາດຄຸນເນາະ. ໂດຍ. ມີແຕ່ວ່າພວກນີ້ໃຫ້ພໍ່ເພິ່ນໄປພີ່ນ້ອງເອີຍເນາະ. ໂດຍ ທາງນ້ອງເພິ່ນກະເວົ້າງ່າຍໆຊະ ເພິ່ນຢູ່ນຳຜົວເພິ່ນແລ້ວຕອນນີ້ ເພິ່ນມີຄວາມສຸກດີຢູ່. ກໍຄືທາງຂ້ອຍຄືວ່າໄດ້ຍິນອີກເລື່ອງໜຶ່ງ ທາງອັນພໍ່ຕາຂອງນ້ອງຕຸກເພິ່ນວ່າ ເລື່ອງ ເວົ້າຂໍອະນຸຍາດນຳ ເລື່ອງມັນຜ່ານມາແລ້ວເນາະ ເລື່ອງຂອງນ້ອງແຕນີ້ລະ ແຕ່ວ່າເພິ່ນວ່າຢາກກິນໝູກິນນັ້ນກິນນີ້ບໍ ຫຼືວ່າແນວໃດ? ເຈົ້າພໍຊິຮູ້ຢູ່ບໍ? ເພິ່ນວ່າຢາກກິນໝູ ເພິ່ນເວົ້າ. ທາງອຳນາດການປົກຄອງບໍ? ໄດ້ຍິນແຕ່ເພິ່ນເວົ້າວ່າຢາກໃຫ້ເອົາໝູຫັ້ນໄປໃຫ້ເພິ່ນກັບຂັນຫ້າຂັນໜຶ່ງ. ເອີ ເພິ່ນເວົ້າບໍ? ແມ່ນ. ເພິ່ນເວົ້າມື້ໃດນະ? ເພິ່ນເວົ້າມື້ອັນທີ່ເຂົາເຈົ້ານ້ອງແຕມາພີ້. ເວົ້າສອງສາມມື້ຄືຫຼັງແລ້ວ ຟັງເວົ້ານີ້ເນາະ. ແມ່ນໆ. ລະທາງນີ້ໄດ້ເຫັນດີວ່າແນວໃດ? ທາງນີ້ກໍບໍ່ຈັກແນວຊິເອົາໄປໝູ. ເປັນໃດຄືວ່າບໍ່ຈັກແນວຊິເອົາໄປ? ເລົ່າໃຫ້ຟັງໜ່ອຍກວ່າເນາະ. ມັນກໍບໍ່ຈັກ ກໍຊິບໍ່ຈັກນີ້ ມັນແບບວ່າທັງຜູ້ຂ້ານີ້ກໍບໍ່ຮູ້ຈັກວ່າມັນເປັນເລື່ອງແນວໃດ. ເພາະວ່າເລື່ອງມັນນະເປັນແບບນີ້ ທາງນັ້ນວ່າຮັບຮອງເອົານາງແຕນີ້ໄປຢູ່ເປັນລູກບ້ານລູກເມືອງເຂົາແລ້ວນະ ລະນາງແຕຍົກຍ້າຍມາກະທັນຫັນ ໂດຍທີ່ບໍ່ຄອບບໍ່ກ່າວເຂົາຫັ້ນນະ. ສົມມຸດວ່າເນາະ ເວົ້າພື້ນຮ້າຍ ນາງແຕມາຢູ່ພີ້ ມາກໍ່ເຫດເຮັດແນວບໍ່ດີບໍ່ງາມລະ ຄົນຢູ່ໃສ ຄົນຢູ່ບ້ານໃດ ມັນໄປຂຶ້ນຢູ່ພຸ້ນ ເຂົາເວົ້ານະ ມັນແບບນີ້ນະ. ລະເຂົາວ່າຢາກໃຫ້ຍົກຍ້າຍມາຢູ່ພີ້ຄືເກົ່າລະ ຢາກໃຫ້ເອົາຮີດເອົາຄອງໄປ ວ່າຈັ່ງໃດກໍບ່າວລິ ໄປຄືນເຂົາເນາະ. ແມ່ນ. ຍົກຍ້າຍນາງແຕນະມາຢູ່ພີ້ ແຈ້ງອອກວ່າຊັ້ນຊະ ແຈ້ງອອກຈາກພຸ້ນ ຮອງຮັບເອົານາງແຕຢູ່ພີ້ ນາງແຕຢາກມາເຮັດຫຍັງຢູ່ພີ້ກໍສຸດແລ້ວແຕ່ບາດນີ້ຫັ້ນນະ ອີຫຍັງປະມານນີ້ລະ ເພິ່ນເວົ້ານະ. ແຕ່ວ່າເຈົ້າກໍບໍ່ທັນເອົາໝູໄປໃຫ້ບໍ່ ຫຼືວ່າ ບໍ່ແຫຼະ. ກໍຊິບໍ່ໄດ້ເອົາໄປ ພັດກໍແນວບໍ່ໄດ້ເວົ້າວ່າຊິອັນນັ້ນ ມີແຕ່ໄດ້ຍິນຢູ່ເພິ່ນເວົ້າຕະກີ້ວ່າຊິເອົາໄປຂຶ້ນນຳເພິ່ນ ຂຶ້ນໃບຊຳນູຕົວເລກນຳເພິ່ນ. ໂດຍໆ. ກໍມັນນະ ຄຳຊັ້ນແລ້ວວ່າຊິເອົາຂຶ້ນແລ້ວ ເຮັດປີກາຍນີ້. ໂດຍ ໃນເຮືອນນີ້ກໍໄດ້ ເພິ່ນເລີຍເວົ້າວ່າບໍ່ເອົາຂຶ້ນກໍໄດ້ ເອົາຂຶ້ນພີ້ແລ້ວວ່າ ຂຶ້ນຊຳນູຕົວເລກຢູ່ພີ້ແລ້ວ. ໂອ້ ມັນເປັນເລື່ອງມາ ເພາະວ່າບໍ່ໄດ້ຂຶ້ນ ບໍ່ໄດ້ຂຶ້ນເລີຍ. ບ່າວລິ ຂຶ້ນແລ້ວ ເລື່ອງຂຶ້ນແລ້ວ ຂຶ້ນແລ້ວໄດ໋ພໍ່ເອີຍ. ເລື່ອງຂຶ້ນນະຂຶ້ນແລ້ວ ແຕ່ວ່າເພິ່ນຊິແຈ້ງອອກຫັ້ນນະ ເພາະວ່ານ້ອງແຕນີ້ໄປບໍ່ລາມາບໍ່ຄອບ ບໍ່ຄອບການຈັດຕັ້ງການນຳ ເພິ່ນວ່ານະ ເພາະວ່າຕອນໄປນະເພິ່ນໄປຄອບແລ້ວ ແລ້ວກໍບໍ່ຄອບພໍ່ຕາອີກເນາະ. ວ່າເຮົານະຜິດກັນກັບລູກກັບຜົວແລ້ວ ຕອນນີ້ເຮົາຢູ່ບໍ່ໄດ້ແລ້ວ ເຮົາຊິອຳລາພາຕ່າວຄືນພຸ້ນ ກໍບໍ່ໄດ້ຄອບ ເພິ່ນວ່ານະ ໄປລະໄປປຶ້ງເລີຍຫັ້ນນະ ຄວາມໝາຍຂອງເພິ່ນນະ. ທາງນັ້ນລະບໍ່ຢາກຄັກບໍ່ແນ່ປານໃດ ລະບ້ານເມືອງຮີດຄອງເພິ່ນລະຢາກກິນຮີດ ກິນຮີດເນາະ ມັນອະໄລລັກສະນະປະມານນີ້ ຕາມທີ່ທາງເພິ່ນເວົ້າເນາະ. ໂດຍ ອັນນີ້ກໍມີແຕ່ວ່າຖ້າໄດ້ໄປມື້ອື່ນກໍຄຸຍກັນລອງເບິ່ງເນາະ. ແມ່ນ ບໍ່ຢາກໃຫ້ຮ້າຍໃຫ້ເລວກັນເນາະ ເພາະວ່າໃນໄປ ປັດຈຸບັນ ຫຼື ອະນາຄົດກໍດຽວນີ້ ເຈົ້າຕ້ອງເປັນດອງກັນ ເພາະວ່າ ແມ່ນ ອອກຈາກນາງແຕແລ້ວ ແຕ່ວ່າກໍຍັງນາງຕຸກ ອັນນີ້ນະ ແລ້ວມັນຍັງເປັນດອງກັນຄືເກົ່າ ແຕ່ວ່າປ່ຽນຄູ່ເນາະ. ແມ່ນ. ໂອ້ ພີ່ນ້ອງເອີຍ ກໍຄືທາງພໍ່ເພິ່ນນະ ເລື່ອງນາງຕຸກເອົາຜົວນີ້ກະມາຮູ້ທີຫຼັງ ພີ່ນ້ອງເອີຍ ມັນແກ້ໄຂບໍ່ໄດ້ແລ້ວ. ຖ້າເປັນໄປໄດ້ນີ້ກະ ມັນຍັງນ້ອຍເກີນເນາະ. ແມ່ນ ຍັງນ້ອຍ. ແຕ່ວ່າກະຈ່າຍເງິນແກ້ແລ້ວ ເຂົາເຈົ້າກິນຢູ່ນຳກັນແລ້ວ. ແມ່ນ. ແລ້ວກໍເລື່ອງໝູນີ້ກໍບໍ່ຈັກແນວຊິເອົາໄປໃຫ້ໝູກໍໄດ້. ບໍ່ ອັນນີ້ກໍເລື່ອງໝູນີ້ຖາມຄືນເບິ່ງຊື່ໆ ເພິ່ນກໍວ່າເພິ່ນເຮັດແລ້ວແລ້ວເນາະ ເບົາລິ. ເພິ່ນຮັບແລ້ວ ເພິ່ນ ເພິ່ນຮັບຢູ່ພຸ້ນແລ້ວ ເພິ່ນ ເພິ່ນຊິເສຍເອງບໍ່ ເພິ່ນວ່າ ເສຍເອງ ເພິ່ນວ່າເພິ່ນເປັນຜູ້ເອົາເຂົ້າເອງເດ້ ເພິ່ນວ່າ. ຈັ່ງວ່າກໍວ່າແນວນັ້ນ ເພິ່ນລະ ເພິ່ນວ່າຊິເອົາລູກຂຶ້ນຢູ່ພຸ້ນ ເພິ່ນກໍບໍ່ໄດ້ມາເວົ້ານຳ. ນັ້ນແຫຼະ ຈັ່ງວ່າເພິ່ນລະຮັບເສຍເອງ. ແຕ່ວ່າໃນອະນາຄົດບາດນີ້ຕໍ່ໄປເນາະ ສົມມຸດວ່ານ້ອງຕຸກ ນ້ອງຕິກ ນ້ອງມິກນີ້ ຢາກຕ່າວເມືອຢູ່ນຳເອື້ອຍເພິ່ນ ຕຸກຢູ່ເພິ່ນນະ ແຕ່ວ່າລາວກໍບໍ່ຮັບເດ້ ລາວວ່າບາດນີ້ ເປັນແນວໃດກໍໄດ້ ເພາະວ່າມັນເຄີຍເຫັນບົດຮຽນແລ້ວ. ແຕ່ວ່າເມືອຫຼິ້ນເມືອຫົວນຳເອື້ອຍນະໄດ້ ເພິ່ນວ່າ ເພິ່ນກໍບໍ່ໄດ້ຮ້າຍ. ແມ່ນ. ແຕ່ວ່າເມືອເປັນພົນລະເມືອງນະບໍ່ໄດ້. ເພິ່ນຮັບເອົາແຕ່ຜູ້ດຽວບາດນີ້ນະ ຮັບເອົາແຕ່ຜູ້ຊື່ກະຕຸກຫັ້ນ ເນາະ ລູກໃພ້ເພິ່ນ ລູກໃພ້. ເພາະວ່າຮີດຄອງນີ້ ຖ້າເຮັດແລ້ວເນາະ ທາງເຮົາກໍສົມມຸດທ້າວນ້ອງທ້າວລາຍ ຊື່ຫຍັງເກາະ ທ້າວໄຊ ທ້າວໄຊນະ ໄປມີຜູ້ແສດຜູ້ສາວ ເຮົາກໍໄປໄຂວ່ໄມຮ້ອງຕາມຮີດຄອງໄດ້ເນາະ. ໄດ້. ນີ້ລະເພິ່ນຈຶ່ງຢາກໃຫ້ເຮັດໃຫ້ມັນຖືກແຕ່ລະຝ່າຍເນາະ ເວົ້າອີ່ຫຼີ. ແມ່ນ. ຫຍຸ້ງຍາກເນາະ ພໍສົມຄວນເນາະ. ຄືຄອບຄົວຂອງ ເວົ້າ ຂໍອະນຸຍາດເວົ້າຄືນໜ້ອຍໜຶ່ງເນາະ ນ້ອງແຕກັບບ່າວໄລນີ້ ທຳອິດຂ້ອຍກໍເຄີຍເຂົ້າມາຢູ່ແຕ່ກີ້ ແຕ່ນ້ອງຍັງນ້ອຍນະ ເຫັນເພິ່ນກໍຮັກແພງສູ້ຊົນກັນດີເນາະ ລ້ຽງນ້ອງຈົນໃຫຍ່. ແມ່ນ. ແຕ່ວ່າພໍເປັນແບບນີ້ແລ້ວກໍ ປະໂທ້ ບໍ່ຈັກແນວຊິເຮັດເລີຍເນາະ ເຈົ້າກໍໄດ້. ມີແຕ່ວ່າເຮັດຕາມຮີດຕາມຄອງຫັ້ນແຫຼະ ບໍ່ຍາກ. ມັນກໍບໍ່ງ່າຍປານໃດເນາະ ຖ້າເວົ້າງ່າຍໆ ຄືງ່າຍຄືຍາກ ຍາກຄືງ່າຍເນາະ. ແມ່ນ. ຖ້າຖືກກັນນີ້ອາດຊິບໍ່ມີຫຍັງຍາກດອກ ແຕ່ວ່າຢ້ານໄວ້ໃນອະນາຄົດເນາະ. ແມ່ນ. ກັນໄວ້ດີກວ່າແກ້ໄດ້. ແມ່ນ. ງ່າຍໂພດກໍຄືແບບນ້ອງແຕກັບທ້າວໄລນີ້ແຫຼະ ເວົ້າປາກເປົ່າຊື່ໆ ງ່າຍໂພດເນາະ. ແມ່ນ ງ່າຍໂພດ. ພີ່ນ້ອງເອີຍ ເລື່ອງຂອງເລື່ອງກໍເປັນບົດຮຽນໃຫ້ຫຼາຍໆ FC ທີ່ເຂົ້າມາເບິ່ງຢູ່ ເລື່ອງນີ້ກໍໄດ້ ບໍ່ຢາກໃຫ້ເຮັດ ຜູ້ໃດກໍໄດ້ ມັກງ່າຍເນາະ. ແມ່ນ ເພາະວ່າຄົນນີ້ບໍ່ມີໃຜດອກເກີດມາຈາກດອກບົວກະບອກໄມ້ໄຜ່ເນາະ. ແມ່ນ. ຕ້ອງມີພໍ່ ມີແມ່ ມີພີ່ມີນ້ອງ. ແມ່ນ. ມີບ່ອນຢູ່ບ່ອນເຊົາ ເວົ້າງ່າຍໆ ຫົວນອນປາຍເທົ້າ ເວົ້າງ່າຍໆຊະເນາະ ແຕ່ລະຄົນທີ່ໄປທີ່ມາ. ເອົ້າ ເບົາລິມີຫຍັງເພີ່ມເຕີມບໍ່? ບໍ່ມີຫຍັງດອກ ເບົາລິ ກຳລັງໄດ້ 18 ນາທີໜຶ່ງ. ເອີ ກໍຖືວ່າດົນເຕີບແລ້ວເດ້ເນາະ. ແມ່ນ. ແຕ່ວ່າກໍຮູ້ເລື່ອງເຕີບແລ້ວນະ ມີແຕ່ວ່າລໍເບິ່ງວ່າມື້ອື່ນຊິເປັນຈັ່ງໃດເນາະ. ແມ່ນ. ວ່າຊິໄດ້ຢູ່ນຳກັນ ຫຼືຊິແຍກທາງກັນ. ແມ່ນ. ເນາະ. ແຕ່ວ່າໃນໃຈແລ້ວກໍທາງທີມງານເຮົາ ຫຼືວ່າ FC ກໍເອົາໃຈຊ່ອຍແລ້ວ ເພິ່ນໄດ້ຮັກມັກກັນແລ້ວ ແມ່ນ ຢາກໃຫ້ເພິ່ນນະໄດ້ຢູ່ນຳກັນ ສ້າງຄອບສ້າງຄົວ ເພິ່ນເປັນຜູ້ຫຼັກຜູ້ໃຫຍ່ຂຶ້ນເນາະ ເບົາລິ. ແມ່ນ. ເພາະວ່າມັນກະເຖິງຊິນ້ອຍຢູ່ ແຕ່ວ່າເຂົາກໍມັກກັນເນາະ. ແມ່ນ. ຖ້າເຮົາຈັບແຍກອອກຈາກກັນນີ້ຄືຊິບໍ່ເປັນການດີດອກ ຂ້ອຍວ່າ. ຫຼືວ່າພໍ່ມີຄວາມຄິດຈັ່ງໃດກັບເລື່ອງນີ້ເນາະ? ບໍ່ມີ. ບໍ່ມີເນາະ. ແມ່ນ. ບໍ່ຢາກໃຫ້ມັນເປັນອີກນະ ແບບຄືເກົ່າມາ. ບໍ່ຢາກໃຫ້ເຫັນອີກ. ມີແຕ່ວ່າເຫັນ ຢາກໃຫ້ລາບລື່ນດີເນາະ. ແມ່ນ. ເອົາ ກໍຂໍໃຫ້ຜ່ານພົ້ນໄປດ້ວຍດີມື້ອື່ນເນາະ. ແມ່ນ. ທາງເບົາລິກໍຊິໄດ້ຂໍຕົວກ່ອນບັດນີ້. ມີແຕ່ວ່າຢາກຝາກໃຫ້ພໍ່ອີກຄັ້ງໜຶ່ງ ປຶກສາກັນຄັກໆ ນຳອ້າຍນຳນ້ອງເນາະ ເລື່ອງຮີດເລື່ອງຄອງຫັ້ນນະ. ແບບວ່າເລື່ອງຄ່າດອງຊິໄປເວົ້າມື້ອື່ນ ວ່າງ່າຍຊະເນາະ. ຖ້າເວົ້າໜັກເກີນກໍຄືທາງນັ້ນກໍໜັກໃຈ. ກໍຕ້ອງຂໍຕົວກ່ອນພີ່ນ້ອງ ບາດນີ້ເນາະ. ນະພີ່ນ້ອງ ຈັ່ງໃດກໍຢູ່ດີມີແຮງ ກໍຊິໄດ້ຂໍຕົວກ່ອນ. ຝາກກົດໄລກົດຕິດຕາມພີ່ນ້ອງເນາະ. ສະບາຍດີ.